ບ່າວນ້ອຍກໍມາຢືນຢູ່ແຄມຂອງເນາະ ທ່າເຮືອຫຼັກ 4 ຊຶ່ງເປັນອີກຈຸດທີ່ວ່າເພິ່ນເປີດໃໝ່ເນາະ ຫາກະສ້າງໃໝ່ສຳເລັດ. ດຽວບ່າວນ້ອຍໃຫ້ເບິ່ງພາບລວມໆເນາະ ກໍຖືວ່າຕອນນີ້ຕາເວັນກຳລັງຈະລັບຂອບຟ້າເນາະ. ນີ້ກໍຄືວ່າພາບບັນຍາກາດນ້ຳຂອງເນາະ ນ້ຳໂຂງ ນ້ຳຂອງເພິ່ນວ່າ. ມື້ນີ້ບ່າວນ້ອຍຈະນຳພາທ່ານມາເລາະເບິ່ງບັນຍາກາດທີ່ວ່າແຄມຂອງ ທີ່ວ່າຕອນນີ້ກຳລັງໄດ້ຮັບຄວາມສົນໃຈຢູ່ເຂດອັນ Oh my god. ທີ່ຢູ່ດ້ານຫຼັງຂອງບ່າວນ້ອຍກໍແມ່ນທ່າເຮືອຫຼັກ 4 ເນາະ. ດຽວບ່າວນ້ອຍຈະເບິ່ງພາບບັນຍາກາດ ນີ້ກໍຄືບັນຍາກາດແຄມຂອງ ຖືວ່າເພິ່ນຫາກະເປີດໃໝ່ ມອບຢ່າງເປັນທາງການຫວ່າງອາທິດທີ່ຜ່ານມາເນາະ ກໍຖືວ່າອັນມີຄວາມສະອາດງາມຕາ. ເອົາ ເຮົາຈະນຳພາທ່ານໄປເບິ່ງໃນຫຼາຍໆຈຸດເນາະ ຖືວ່າເປັນອີກຈຸດທ່ອງທ່ຽວໜຶ່ງ ຫຼືວ່າແລນມາກໜຶ່ງທີ່ໄດ້ຮັບຄວາມນິຍົມຊົມຊອບຈາກພໍ່ແມ່ປະຊາຊົນໃນການມາອອກກຳລັງກາຍ ແລ້ວກະເລາະເບິ່ງວິວທິວທັດນ້ຳຂອງໃນຍາມແລງເນາະ. ຕອນນີ້ກໍຖືວ່ານ້ຳຂອງປະລິມານຫຼາຍຂຶ້ນເນາະ ເນື່ອງຈາກວ່າຝົນຕົກມາສອງສາມມື້ ເຮັດໃຫ້ປະລິມານນ້ຳຂອງຫຼາຍຂຶ້ນ. ເຮົາກໍຈະເຫັນປະລິມານນ້ຳຂອງຫຼາຍຂຶ້ນ ຫຼາຍບ່ອນ ຫຼາຍພື້ນທີ່ຢູ່ຕ່າງແຂວງກໍເກີດມີນ້ຳຖ້ວມແລ້ວເນາະ. ຕົວນີ້ກໍເປັນພາບບັນຍາກາດລວມໆເນາະ. ຕົວນີ້ກໍເປັນທາງເຂົ້າມາຈາກຫຼັກ 4 ເນາະ ຊຶ່ງເຮົາຈະເຂົ້າມາໃນທາງນີ້. ດຽວບ່າວນ້ອຍກໍຈະໃຫ້ເບິ່ງພາບບັນຍາກາດໂດຍລວມ. ພາບທີ່ຢູ່ທາງດ້ານໜ້າກໍເປັນທ່າເຮືອຫຼັກ 4 ເນາະ ເປັນທ່າເຮືອເກົ່າເນາະ ກໍຖືວ່າໃນຕໍ່ໜ້າເພິ່ນກໍຈະພັດທະນາໃຫ້ມີຄວາມທັນສະໄໝເນາະ ກໍເອີ້ນວ່າເປັນທ່າເຮືອທີ່ວ່າຍັງຮັກສາເອກະລັກເນາະ. ເຮົາຈະເຫັນເຮືອຂົນສົ່ງ ຫຼືວ່າບັກຕ່າງໆ. ຕອນນີ້ບັນຍາກາດຢູ່ແຄມນ້ຳຂອງ ຫຼືວ່ານ້ຳຂອງ ກະເປັນຊ່ວງເວລາ 4 ໂມງເຄິ່ງ 5 ໂມງ 6 ໂມງ ກະຖືວ່າເປັນຊ່ວງເວລາທີ່ວ່າດີທີ່ສຸດເນາະ ທີ່ເຮົາຈະໄດ້ຊົມວິວທິວທັດຕາເວັນລັບຂອບຟ້າ ຕາເວັນຕົກດິນເນາະ. ຝັ່ງຂອງເບື້ອງນັ້ນກໍເປັນເບື້ອງໄທເນາະ ຊຶ່ງອາດຈະເປັນອຳເພີໜອງຄາຍ ຫຼືວ່າອຳເພີທ່າບໍ່ເນາະ. ເອົາ ດຽວຈະໃຫ້ເບິ່ງໃນຫຼາຍໆມຸມ ແລະ ຫຼາຍໆຈຸດເນາະ. ຄືຕອນນີ້ຢາກໃຫ້ທ່ານເຫັນວ່າ ສະຖານທີ່ຍ່າງເນາະ ຟຸດບາດ ຄືວ່າຟຸດບາດກໍຖືວ່າມີຄວາມສວຍງາມເນາະ ຖືວ່າກໍສາມາດກວ້າງຂວາງ ເຮົາສາມາດແລ່ນຍ່າງອອກກຳລັງກາຍໄດ້. ນີ້ເຮົາກໍຈະເຫັນຜູ້ຄົນເນາະ ຖືວ່າມາພັກຜ່ອນ ຫຼືວ່າມານັ່ງລົມຊົມວິວເນາະ ຖືວ່າເຮົາຈະເອົາຕັ່ງເອົາຫຍັງມານັ່ງກໍໄດ້ເນາະ ຫຼືວ່າຈະມາເປີດເພງຟັງເບົາໆກໍໄດ້ ຫຼືວ່າມີເຄື່ອງດື່ມເຄື່ອງຫຍັງທີ່ວ່າຢາກມານັ້ນ ເພາະວ່າ ໂອ້ ຖືວ່າບັນຍາກາດດີເດ້ພໍ່ແມ່ພີ່ນ້ອງ. ນັ່ງຊົມຕາເວັນຍາມແລງ ຊົມວິຖີຊີວິດຂອງຊາວປະມົງຫາປູຫາປາ ເຖິງເຮົາຈະເຫັນເພິ່ນບາງຄັ້ງເພິ່ນກໍຂີ່ເຮືອຜ່ານ. ເບື້ອງນັ້ນເຮົາກໍຈະເຫັນການກຳລັງມີການສ້າງຕາຝັ່ງກັນເຈື່ອນເນາະ ຂອງເບື້ອງຝັ່ງໄທ. ດຽວເຮົາຈະພາຍ່າງໄປໃນຫຼາຍໆຈຸດເນາະ ຊຶ່ງໂຊນນີ້ ຫຼືວ່າເອີ້ນວ່າຈອມແຈ້ງເນາະ ຫຼັກ 4 ຈອມແຈ້ງ ກໍຈັກໜ່ອຍພາຍໃນໃກ້ຈະອອກພັນສາ ເພິ່ນກໍຈະມີກິດຈະກຳຊ່ວງເຮືອໃນໂຊນນີ້ເນາະ ໃນໂຊນທີ່ວ່າຢູ່ທາງດ້ານໜ້າເນາະ. ຖືວ່າເປັນອີກໜຶ່ງຈຸດທີ່ວ່າມີກິດຈະກຳຊ່ວງເຮືອປະເພນີຈອມແຈ້ງເນາະ ຄືວ່າກິດຈະກຳດັ່ງກ່າວ ຫຼືວ່າງານບຸນດັ່ງກ່າວກໍຈະຈັດຂຶ້ນກ່ອນບຸນອອກພັນສາປະວໍລະນາ ຫຼືວ່າຊ່ວງເຮືອທ່າພະຈັນ ເປັນເວລາ 1 ເດືອນເນາະ ຫຼືວ່າ 3 ອາທິດ. ນີ້ເຮົາກໍຈະເຫັນພໍ່ແມ່ປະຊາຊົນເນາະ. ພໍດີບ່າວນ້ອຍຍ່າງມາກໍເຫັນຂີ້ເຫຍື້ອບາງຈຸດກໍຖິ້ມຊະຊາຍ. ໂຕນີ້ບ່າວນ້ອຍກໍຢາກຢ້ຳນັກທ່ອງທ່ຽວ ຫຼືວ່າຜູ້ຄົນທີ່ວ່າມາຫຼິ້ນມາທ່ຽວເນາະ ການຖິ້ມຂີ້ເຫຍື້ອ ຫຼືວ່າຮັກສາຄວາມສະອາດເປັນສິ່ງສຳຄັນເນາະ ເພາະວ່າເຮັດແນວໃດສະຖານທີ່ດັ່ງກ່າວຈະມີຄວາມສະອາດງາມຕາ ຫຼືວ່າເປັນບ່ອນໜ້າຢູ່ໜ້າຊົມໜ້າທ່ຽວເນາະ ເຮົາກໍຕ້ອງຄຳນຶງເຖິງດ້ານສິ່ງແວດລ້ອມ. ການຖິ້ມຂີ້ເຫຍື້ອກະຄວນຖິ້ມເປັນລະບົບລະບຽບ ບໍ່ຄວນຖິ້ມຊະຊາຍເນາະ. ກໍຖືວ່າພາບບັນຍາກາດນີ້ເຮົາກໍຈະໃຫ້ເບິ່ງ ກໍຖືວ່າຫຼັງຈາກເພິ່ນສ້າງມາກະເກືອບ 2 ປີເນາະ ກໍຖືວ່າປັດຈຸບັນກໍສ້າງສຳເລັດຮຽບຮ້ອຍ ແລ້ວກໍເປີດນຳໃຊ້ມ ມອບຮັບໂຄງການຢ່າງເປັນທາງການ ກໍຖືວ່າພໍ່ແມ່ປະຊາຊົນໄດ້ມາຊົມໃຊ້ເສັ້ນທາງນີ້ດັ່ງກ່າວ. ເຮົາກໍຈະເຫັນພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວເນາະ ເພິ່ນກໍມາເລາະທ່ຽວ ມານັ່ງຊິວໆ ເພິ່ນວ່າ ຊົມບັນຍາກາດ ຖືວ່າບັນຍາກາດດີຫຼາຍໃດ໋ ພໍ່ແມ່ພີ່ນ້ອງ. ມື້ນີ້ອາກາດສົດຊື່ນ ຫຼັງຈາກຝົນຕົກສອງມື້ ມື້ນີ້ເປັນມື້ທີສາມ ມື້ເຊົ້ານີ້ກໍຕົກເນາະ ຫຼືວ່າບາງຊ່ວງບ່າຍນີ້ກໍຕົກ ແຕ່ປັດຈຸບັນແມ່ນເອື້ອນແລ້ວເນາະ ກໍຖືວ່າເປັນຊ່ວງອາກາດສົດຊື່ນ ອາກາດເຢັນເນາະ ອາກາດສົດຊື່ນ ອາກາດເຢັນ ກໍຖືວ່າເວລານີ້ກໍຖືວ່າເປັນເວລາທີ່ເໝາະສົມ ເໝາະສົມທີ່ສຸດ ທີ່ວ່າເຮົາຈະອອກມາເບິ່ງ ຮັບລົມຊົມວິວ ຊົມພາບບັນຍາກາດຍາມແລງ ຫຼືວ່າວິວແຄມຂອງເຂດຈອມແຈ້ງເນາະ ຈອມແຈ້ງຫຼັກສີ່ຕ່າງໆ ກໍຈະເຫັນຈາກພາບບັນຍາກາດຕົວຈິງ ເຮົາກໍຈະເຫັນພໍ່ແມ່ປະຊາຊົນເນາະ ໄວລຸ້ນ ຫຼືວ່າໜຸ່ມສາວ ມາແບບຄອບຄົວ ມາພັກຜ່ອນ ມາຍ່າງຫຼິ້ນ ມາຍ່າງອອກກຳລັງກາຍເນາະ. ຕໍ່ໜ້າໄປເຮົາເຊື່ອວ່າເຂດນີ້ຈະມີຜູ້ຄົນນິຍົມຊົມຊອບມາພັກຜ່ອນຫຼາຍຂຶ້ນ ແລະກໍເຮັດໃຫ້ເສດຖະກິດມີການເກີດຂຶ້ນເນາະ ກໍຄືຈະມີການຂາຍເຄື່ອງ ຫຼືວ່າອາຫານການກິນຕ່າງໆ ຫຼືວ່າຮ້ານອາຫານເກີດຂຶ້ນ. ເຮົາກໍຈະເຫັນພໍ່ແມ່ປະຊາຊົນພາຄອບພາຄົວມາເນາະ. ເອົາ ດຽວບ່າວນ້ອຍຈະກວດພາບໃຫ້ເບິ່ງອີກໜຶ່ງພາບ. ນີ້ກໍຄືພາບບັນຍາກາດຕາເວັນກຳລັງຈະລັບຂອບຟ້າເນາະ ກໍຖືວ່າສວຍງາມຫຼາຍ. ບ່າວນ້ອຍຄິດວ່າຈຸດນີ້ເປັນຈຸດທີ່ຊົມຕາເວັນຕົກດິນງາມທີ່ສຸດເນາະ ເພາະວ່າບໍ່ມີສິ່ງບົດບັງເນາະ ກໍຖືວ່າພາບມັນຟິວນະ ພາບມັນໃຫ້ນະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າເຮົາຈະໄດ້ເຫັນຕາເວັນລັບຂອບຟ້າຢ່າງຈະແຈ້ງ ແລ້ວກໍພາບວິວບັນຍາກາດແມ່ນ້ຳຂອງເນາະ. ແມ່ນ້ຳຂອງກໍຄ່ອນຂ້າງຫຼາຍແດ່ເນາະ ເພາະວ່າລະດູນ້ຳນອງ ຜູ້ຄົນກໍຈະເລີ່ມຫຼາຍຂຶ້ນແລ້ວເນາະ ລົດຈະຈອດຍາວຢຽດແລ້ວ. ນີ້ກໍແມ່ນພາບບັນຍາກາດໂດຍທົ່ວໄປ ຜູ້ໃດມາກໍບໍ່ຕ້ອງກັງວົນວ່າ ໂອ້ ຊິຍາກບ່ອນຈອດລົດຈອດຫຍັງ ເພາະວ່າບ່ອນຈອດລົດເພິ່ນກໍມີຫຼາຍຈຸດເນາະ ມີຫຼາຍຈຸດໃຫ້ຈອດ ຖືວ່າມີຄວາມສະດວກສະບາຍ ບໍ່